ສະບາຍດີເນາະ, ໃນວິດີໂອນີ້ເຮົາຈະມາແນະນຳເລື່ອງລະບົບຮ້ານຂາຍຢາ ແລ້ວກະຫ້ອງກວດພະຍາດເນາະ ທີ່ວ່າເປັນລັກສະນະແບບຮ້ານຂາຍຢາແດ່ ແລ້ວກະມີບໍລິການ ອາດຈະເປັນກວດພະຍາດ, ບໍລິການສັກຢາ, ບໍລິການກ່ຽວກັບການແພດທົ່ວໆໄປເນາະ ທີ່ເປັນລັກສະນະແບບການບໍລິການ. ເຊິ່ງໃນລະບົບນີ້ນີ້ຈະເປັນເນັ້ນເລື່ອງການຂາຍຢາ ແລ້ວກະການຂາຍບໍລິການຕ່າງໆ ກ່ຽວກັບໂຮງໝໍ, ຄລີນິກທົ່ວໄປຫັ້ນເນາະ ເປັນການບໍລິການ ແລ້ວກະອອກບິນເກັບເງິນ, ຈັດການສະຕັອກສິນຄ້າຢາຕ່າງໆໄດ້ເລີຍເນາະ. ໂອເຄ ຖ້າເຂົ້າມາໃນໜ້ານີ້ເນາະ ຖ້າເຂົ້າເປັນການເຂົ້າໃຊ້ແບບອອນລາຍ ກໍຈະເປັນເຂົ້າຢູ່ໃນ ເຮົາກໍພິມຊື່ເວັບໄຊຊະເນາະ, ຊື່ໂປຣແກຣມເວັບໄຊນີ້ ກໍເຂົ້າມາໜ້ານີ້ໄດ້ເລີຍ. ເຂົ້າມາໜ້ານີ້ເຮົາກໍສາມາດໃສ່ຢູເຊີໄດ້ເນາະ, ແຕ່ຢູ່ນີ້ເຮົາຈະເຂົ້າຜ່ານໂປຣແກຣມທີ່ສ້າງມາຮຽບຮ້ອຍແລ້ວເນາະ. ໂອເຄ ເຂົ້າມາຢູເຊີກໍຈະເປັນ ໃສ່ໄປຢູເຊີໄປກ່ອນເນາະ, ພາສເວີດເນາະ. ຖ້າລູກຄ້າທ່ານໃດຢາກຕ້ອງການໃຊ້ ກໍເຂົ້າໄປເບິ່ງພາສເວີດກັບຢູເຊີເນມຢູ່ຕາມຄລິບ ຕາມຂໍ້ມູນນັ້ນເນາະ. ເວລາເຂົ້າມາໜ້າແລກ ໜ້າແອດມິນນີ້ກໍຈະເຫັນວ່າມີການແຈ້ງເຕືອນເລື່ອງຢາທີ່ວ່າໃກ້ໝົດອາຍຸເນາະ. ອັນນີ້ເປັນຊື່ຢາ, ເລກຊຸດກໍຄືເລກລັອດທີ່ເຮົາຊື້ມາ, ຢາມັນຈະມີຫຼາຍລັອດຊ້ຳກັນບໍ່ ມັນກໍຈະໝາຍລັອດໃຫ້ ເພື່ອບໍ່ເປັນການຂາຍຊ້ຳກັນນີ້. ແລ້ວກໍຈຳນວນຢາທີ່ວ່າໝົດສະຕັອກເນາະ, ນີ້ ອັນໃດທີ່ໝົດສະຕັອກມັນກໍຈະລຽງຂຶ້ນມານີ້, ເຮົາກໍສາມາດເຊັກໄດ້ເລີຍ. ອັນນີ້ເປັນໜ້າແລກທີ່ເຮົາເຂົ້າມາເນາະ, ຖ້ານັ້ນເຂົ້າມານີ້ເຮົາປິດອອກເລີຍ. ໃນໜ້າແອດມິນເຮົາກໍສາມາດຈັດການທຸກຢ່າງໄດ້ຢູ່ໜ້ານີ້ເລີຍເນາະ. ເຂົ້າມາກໍຈະມີຄຳຕ້ອນຮັບຊື່ເຮົານີ້ເນາະ. ໂອເຄ ແລ້ວກໍເຂົ້າມາເລີ່ມຕົ້ນເລີຍກໍຄືທາງເບື້ອງຂວາກໍຈະແມ່ນບ່ອນນີ້ ກາຄົນນີ້ເນາະ ກໍຈະເປັນຊື່ ແລ້ວກໍເບິ່ງໂປຣໄຟລ໌ເຮົາຈັດການແກ້ໄຂລະຫັດຜ່ານອອກຈາກລະບົບ ມັນກໍຢູ່ໃນນີ້ເລີຍ. ອັນນີ້ກໍເປັນແຈ້ງເຕືອນຕົວນີ້ນະ, ຕົວນີ້ເປັນແຈ້ງເຕືອນຢາທີ່ວ່າໝົດສະຕັອກ ແລ້ວຕົວນີ້ກໍເປັນແຈ້ງເຕືອນຢາທີ່ໝົດອາຍຸ. ເຮົາກໍສາມາດຄລິກເຂົ້າມາໜ້ານີ້ ແລ້ວກໍເບິ່ງໄດ້ເລີຍ ແບບງ່າຍໆແບບນີ້ແຫຼະເນາະ, ຈະມີແບບນີ້ໃຫ້ເບິ່ງ. ໂອເຄ ເຮົາກັບໄປໜ້າຈັດການກ່ອນເນາະ. ໃນໜ້າຈັດການນີ້ເຮົາສາມາດເຊັກລູກຄ້າທັງໝົດ, ຈຳນວນຢາທັງໝົດວ່າມີຢາຈັກລາຍການລະ, ແລ້ວກໍຈຳນວນໝົດສະຕັອກນີ້ມີເທົ່າໃດແລ້ວ, ຈຳນວນໝົດອາຍຸມີເທົ່າໃດແລ້ວ, ເຊັກຢູ່ນີ້ກໍໄດ້ເລີຍເນາະ. ແລ້ວກໍມີລາຍງານອື່ນໆ, ລາຍງານການຂາຍຂອງວັນນີ້, ອັນນີ້ລາຍງານກ່ຽວກັບເດືອນໜຶ່ງ ມັນເປັນຈັ່ງໃດ, ຂາຍດີບໍ່ ຫຼືບໍ່ດີເນາະ. ນີ້ ອັນນີ້ຂາຍດີຂອງເດືອນ, ລາຍຮັບ ລາຍຈ່າຍ ມັນກໍຈະແຍກໃຫ້ເບິ່ງເນາະ. ບາດນີ້ເຂົ້າມາໃນນີ້ ກໍມີໜ້າຈັດການລູກຄ້ານີ້, ເພີ່ມລູກຄ້າ, ສາມາດເຊັກເບິ່ງວ່າລູກຄ້າເຮົານີ້ມີການຊື້ຫຍັງກັບເຮົາແດ່ນີ້. ອັນນີ້ລູກຄ້າຈ່າຍ ເຫັນບໍ່? ແລ້ວກະບັນຊີລາຍການຊື້ລູກຄ້າຕ່າງໆ ກໍຢູ່ໃນນີ້ໝົດເລີຍເນາະ. ແລ້ວກະຜູ້ຜະລິດ, ຜູ້ຜະລິດກໍຈະເປັນຜູ້ທີ່ເຮົາໄປຊື້ຢານຳເຂົາເຈົ້າ, ເປັນບໍລິສັດຜູ້ສະໜອງຫັ້ນເນາະ, ກໍເຂົ້າມາຢູ່ນີ້ຈັດການໄດ້ເລີຍ. ແລ້ວກໍລາຍການຢານີ້, ລາຍການຢາສາມາດເພີ່ມໝວດໝູ່, ລາຍການໝວດໝູ່ເນາະ, ແລ້ວກໍເພີ່ມໜ່ວຍນັບ, ລາຍການໜ່ວຍນັບ, ເພີ່ມປະເພດຢາ, ຢາເປັນປະເພດໃດເນາະ. ແລ້ວກໍມີການຕັ້ງຄ່າການບັນຈຸ, ອາດຈະເປັນເຮົາຂາຍນີ້ ອາດຈະເປັນກ່ອງ, ເປັນກັບ, ເປັນແຜ່ນຫັ້ນນະ, ແບບນີ້ກໍໄດ້. ແລ້ວກໍເພີ່ມຢາ ແລ້ວກໍເພີ່ມ ອັນນີ້ເບິ່ງລາຍການຢາ, ເຮົາສາມາດຄລິກເຂົ້າໄປເບິ່ງລາຍການຢາອັນນີ້ໄດ້ເລີຍເນາະ. ອັນນີ້ກໍຈະເປັນລາຍການຢາ, ເຮົາກໍຈະມີເລກລຳດັບເນາະ, ແລ້ວກໍຊື່ຢາ, ຊື່ທົ່ວໄປນີ້ ອັນນີ້, ແລ້ວກໍມີໝວດໝູ່, ຜູ້ຜະລິດ, ສະຖານທີ່ຜະລິດຕະພັນ, ນີ້ກໍມີລາຄາ, ລາຄາຜູ້ຜະລິດ, ອັນນີ້ລາຄາເຮົາຂາຍ, ອັນນີ້ລາຄາຊື້ມາແຫຼະ, ແລ້ວກໍຄວາມແຮງ, ຄວາມບັນຈຸຫຼາຍໜ້ອຍຂອງມັນຫັ້ນເນາະ, ຕົວນີ້ເນາະ. ນີ້ ບາດນີ້ ແລ້ວກະມີຮູບ, ເວລາເພີ່ມລາຍການຢາໄປ ຖ້າບໍ່ມີຮູບ ມັນກໍຈະມີຮູບແບບນີ້ຂຶ້ນມາອັດຕະໂນມັດເອງ. ຖ້າມີຮູບກໍແກ້ໄຂໄດ້ເນາະ, ເຮົາສາມາດແກ້ໄຂຢູ່ນີ້ກໍໄດ້, ແລ້ວກະພິມບາໂຄດໄດ້. ນີ້ ເຮົາສາມາດກົດພິມບາໂຄດໄດ້ຢູ່ນີ້ເລີຍເນາະ. ຕົວນີ້ ເວລາເຮົາກົດພິມບາໂຄດ ມັນກໍຈະເປັນລັກສະນະແບບນີ້, ສາມາດປຣິນອອກໄດ້ເລີຍ. ແລ້ວກໍມີພິມ QR ໂຄດໄດ້, ລຶບໄດ້ ແບບນີ້ເນາະ. ໂອເຄ ບາດນີ້ເວລາເຮົາເພີ່ມຢານີ້ ສາມາດເພີ່ມຢູ່ນີ້ກໍໄດ້. ການເພີ່ມຢາສາມາດເພີ່ມໄດ້ຫຼາຍແບບ ກໍຄືເພີ່ມອັບໂຫຼດຈາກໄຟລ໌ CSV ກໍໄດ້ ຫຼືວ່າຈະໃສ່ເນາະ. ການເພີ່ມຢາກໍບໍ່ມີຫຍັງຫຍຸ້ງຍາກເນາະ, ກໍມີແຕ່ໃສ່ບາໂຄດ ຖ້າບໍ່ມີບາໂຄດກໍປະມັນແຣນດອມເອງ ແລ້ວກໍໃສ່ຊື່ຢາ ຊື່ທົ່ວໄປ ເຫັນບໍ່? ໜ່ວຍນັບເປັນກັບ ແລ້ວກໍຂະໜາດກ່ອງ ໜຶ່ງກ່ອງໜຶ່ງກັບມີຈັກອັນ. ເວລາເຮົາຂາຍນີ້ ສົມມຸດວ່າເຮົາຊື້ມາເປັນກັບເນາະ ແຕ່ເວລາເຮົາຂາຍເປັນແພັກ ເປັນອັນຫັ້ນນະ ເຮົາກໍສາມາດຕັດສະຕັອກໄດ້ເລີຍ. ກໍຄືເຮົາມີໜຶ່ງກັບຢູ່ ແຕ່ວ່າເຮົາມີ 10 ກ່ອງ ແຕ່ເຮົາຂາຍໄປ 10 ກ່ອງ ແລ້ວມັນກໍຈະຂຽນ ຖ້າສົມມຸດໜຶ່ງກັບມີ 10 ກ່ອງ ຖ້າເຮົາຂາຍໄປໜຶ່ງກ່ອງແລ້ວ ມັນກໍຍັງເຫຼືອເກົ້າກ່ອງ ແຕ່ວ່າຈຳນວນກັບກໍຍັງເຫຼືອໜຶ່ງກັບຄືເກົ່າ ແຕ່ວ່າຈຳນວນຢູ່ໜ້າຈະເຫຼືອເກົ້າ ມັນຈະຕັດອອໂຕ້ແບບນີ້ໃຫ້ເລີຍເນາະ ກັບປະເພດຢາ. ແລ້ວກະຜູ້ຜະລິດ ສະຖານະໃຊ້ງານບໍ່ ຫຼືບໍ່ໃຊ້ ປິດໄວ້ບໍ່ ຈັ່ງນີ້ເນາະ. ແລ້ວລາຄາຜູ້ຜະລິດ ລາຄາຂາຍເຮົາ ອັນນີ້ຮູບພາບ ສາມາດໃຊ້ໄດ້. ຖ້າບໍ່ເອົາຮູບພາບໃສ່ກໍປະເອົາຮູບຕົວນີ້ໄປເລີຍກໍແລ້ວ ແລ້ວກໍບັນທຶກ. ອັນນີ້ການເພີ່ມເນາະ. ນອກຈາກນັ້ນເຮົາກໍຍັງມີການຈັດການຊື້ຢານີ້ ລາຍການຊື້ນີ້ ເຮົາກໍເຊັກລາຍການຊື້ ເຮົາຊື້ຢາໄປຫຍັງແດ່ແລ້ວນີ້ ໝາຍເລກການຊື້ ລະຫັດການຊື້ ອັນນີ້ເລກໃບບິນ ອັນນີ້ຊື່ຜູ້ຜະລິດ ເຮົາຊື້ນຳໃຜ ວັນທີໃດ ຈຳນວນເທົ່າໃດນີ້ ສາມາດເຊັກເບິ່ງໄດ້ນີ້ ລາຍການທີ່ເຮົາຊື້ໄປນັ້ນມີຫຍັງແດ່ນີ້. ມັນຈະເປັນໃບເກັບເງິນແບບນີ້ ມີໂລໂກ້ເຮົາ ກະໃບບິນຈາກບໍລິສັດນີ້ ກໍພາໄປຊື້ນຳບໍລິສັດນີ້ເນາະ ຫາບໍລິສັດເຮົາທີ່ຢູ່ນີ້ ວັນທີນີ້ ຊື້ຢາ ຈຳນວນກ່ອງ ເຮົາຊື້ນີ້ເປັນກ່ອງນີ້ແມ່ນ 1000 ກ່ອງ ແຕ່ວ່າໄລ່ເປັນອັນຢູ່ໃນກ່ອງຫັ້ນ ມັນຈະຖືກຢູ່ 1 ລ້ານອັນ ເຫັນບໍ່? ຖືກຢູ່ 10 ລ້ານອັນ ຕໍ່ 1 ລ້ານກ່ອງ ເຫັນບໍ່? ລາຄາຜູ້ຜະລິດເທົ່ານີ້ ອາກອນມີບໍ່ ສ່ວນຫຼຸດຕ່າງໆກໍມີນີ້. ແບບນີ້ເນາະ ກໍສາມາດເຊັກງ່າຍໆໄດ້ເລີຍ ສາມາດເພີ່ມການຈັດຊື້ໄດ້ເລີຍນີ້. ເຮົາຕ້ອງການຈັດຊື້ຢາໃໝ່ກໍເພີ່ມເຂົ້າມານີ້ ໃສ່ຊື່ວ່າເຮົາຈະຊື້ຢານຳບໍລິສັດໃດມາຂາຍນີ້ ນີ້ ໝາຍເລກບິນໃສ່ໄປເນາະ ໃສ່ເລກ ປະເພດການຈ່າຍ ຊຳລະເງິນສົດຫຼືໂອນ ນີ້ ວັນທີ ລາຍລະອຽດ ທະນາຄານ ຖ້າໂອນກໍຕ້ອງເລືອກເປັນທະນາຄານ ຖ້າວ່າຈ່າຍເງິນສົດມັນກໍຈະບໍ່ມີທະນາຄານ ເຫັນບໍ່? ໂອເຄ ແລ້ວກໍໃສ່ຊື່ຢາ ເຮົາຂຽນຊື່ຢາຂຶ້ນມາ ຫຼືວ່າຄິດມາໂຄດກໍໄດ້ ເຮົາສາມາດເລືອກເນາະ ເອົາຢານີ້ ມັນຄົ້ນບໍ່ເຫັນ ເພາະເລືອກໝວດໝູ່ຜິດມັນກໍບໍ່ເຫັນເນາະ. ໂອເຄ ເຮົາຈະລອງຄົ້ນຢາດີ ເຫັນບໍ່? ນີ້ ເຮົາສາມາດເລືອກວ່າເຮົາຈະຊື້ຢາແມ່ນຫຍັງ ນີ້ ຊື້ເລກຊຸດການຊື້ຊຸດເທົ່າໃດ ຊຸດທີໜຶ່ງກໍໃສ່ຊຸດທີໜຶ່ງ ວັນໝົດອາຍຸແມ່ນວັນໃດ ກໍເຊັກເບິ່ງກ່ອງດີໆ ແລ້ວກໍໄປເພີ່ມວັນໝົດອາຍຸ. ປະເພດກັບ ເພາະວ່າກັບເຮົາຕ້ອງໄດ້ເພີ່ມໄວ້ວ່າກັບມັນມີຫຼາຍແບບ ກັບທີ່ວ່າມີໜຶ່ງແຜ່ນບໍ່ ກັບທີ່ມີແບບ 10 ແຜ່ນຕົວນີ້ເນາະ. ແລ້ວຈຳນວນກັບ ຈຳນວນກ່ອງຫັ້ນແຫຼະ ເຮົາສາມາດໃສ່ວ່າເຮົາຊື້ຈັກກັບ ສົມມຸດເຮົາຊື້ 10 ກັບ 10 ກັບມັນກໍຈະຖືກຈຳນວນ 100 ເພາະວ່າ 10 ຄູນ 10 ແມ່ນບໍ່? ລາຄາຜູ້ຜະລິດ ລາຄາຂາຍ ເຫັນບໍ່? ບາດນີ້ເຮົາກໍ ຈຳນວນເງິນທີ່ເຮົາຊື້ມານີ້ ເຮົາຈ່າຍແລ້ວບໍ່? ເພາະເຮົາບອກວ່າໂອນຜ່ານທະນາຄານ ແນ່ນອນວ່າເຮົາຕ້ອງຈ່າຍເນາະ. ສົມມຸດຈ່າຍໄປແລ້ວ 2000 ນີ້ກໍເຫຼືອສູນ ຮອດຄ້າງຈ່າຍກັບບັນທຶກ. ນີ້ເຮົາຊື້ເດຊາເນາະ ເຫັນບໍ່? ບາດນີ້ເຮົາຊື້ລຽບຮ້ອຍແລ້ວ ເຫັນບໍ່ນີ້ ລາຍການຈັດຊື້ເຮົາ ເຊັກຄືນມັນກໍໄດ້ ຕົວນີ້ ບໍ່ແມ່ນ ກີ້ບໍ່ແມ່ນເນາະ ຕົວນີ້ ໂອເຄ ນີ້ວັນທີນີ້ເຮົາຊື້ເນາະ ເຊັກເບິ່ງ ກີ້ເຮົາຊື້ 10 ກ່ອງບໍ່? 10 ກ່ອງ ແຕ່ວ່າ 100 ອັນ ມີ 100 ອັນທັງໝົດຢູ່ໜ້າເນາະ. ອັນນີ້ເຮົາກໍສາມາດພິມບິນພິມຫຍັງອອກໄປໄດ້ ພິມໃບເກັບເງິນ ສາມາດພິມໄດ້ເນາະ ໃບເກັບເງິນກໍພິມອອກມາເລີຍ. ປັບຂະໜາດມັນ ຖ້າວ່າມັນບໍ່ຖືກຕ້ອງກໍປັບຂະໜາດ ເຮົາກໍພິມບິນອອກມາໄດ້ຄືກັນເນາະ. ໂອເຄ ອັນນີ້ກໍມີໃບເກັບເງິນ ກໍຄືແມ່ນເພີ່ມໃບເກັບເງິນ ແລ້ວກໍວ່າຈະທຳການຂາຍ ຫຼືເບິ່ງລາຍງານການຂາຍເນາະ. ອັນນີ້ທຳການຂາຍກໍຈະເປັນໜ້າການຂາຍ ໜ້າຂາຍຢາແບບນີ້. ໂອເຄ ໜ້າຂາຍຢາຈະເປັນລັກສະນະແບບນີ້ເນາະ. ສາມາດຄົ້ນຫາລາຍການຢາ ເລືອກຢາຕາມລາຍຊື່ຢາ ສະແກນບາໂຄດ ຫຼືພິມບາໂຄດ. ອັນນີ້ເລືອກລູກຄ້ານີ້ ສາມາດໃສ່ຊື່ລູກຄ້າໄດ້ ຫຼືວ່າເພີ່ມລູກຄ້າ ໃສ່ຊື່ ກໍບັນທຶກອັນນີ້ໄດ້ເນາະ. ຕົວຢ່າງວ່າຢູ່ນີ້ເຮົາຈະໃສ່ເປັນລູກຄ້າມາຊະເນາະ ເຮົາຈະຂາຍຢາເນາະ ລູກຄ້າອາດຈະໃສ່ທ້າວ ສ່ວນຫຼາຍເຮົາກໍຈະໃສ່ເປັນຊື່ທົ່ວໄປດີແທ້. ຖ້າເປັນຮ້ານຂາຍຢາ ຫຼື ຄລີນິກ ເຮົາຕ້ອງໃສ່ຊື່ແທ້ ເພື່ອວ່າເກັບກຳການຊື້ຂອງລູກຄ້າ ເຮົາຈຶ່ງຈັດຢາໃຫ້ເຂົາເຈົ້າງ່າຍເນາະ ວ່າເຂົາເຈົ້າມັກຊື້ຢາຫຍັງ ເຮົາຈະຊື້ກໍໄດ້. ໂອເຄ ເຮົາກໍຈະໄດ້ຊື່ແລ້ວ. ອັນນີ້ເຮົາຈະລອງມາຊື້ຢາ ຕີຊາ 500 ຕົວນີ້. ໂອເຄ ຕົວໃດທີ່ເຮົາເຂົ້າມາແລ້ວຊຸດ ມັນບອກວ່າບໍ່ມີຊຸດ ກໍຄືແບບເຮົາບໍ່ໄດ້ຈັດຊື້ ແລ້ວໄປເພີ່ມຈຳນວນກໍບໍ່ໄດ້ ເຫັນບໍ່? ນີ້ ສະນັ້ນເຮົາລົບຖິ້ມ ເພາະບໍ່ໄດ້ທຳການຈັດຊື້ເທື່ອເນາະ. ຕົວນີ້ ເຫັນບໍ່? ຕົວນີ້ເລືອກຊຸດ ເພາະເຮົາກໍຊື້ເມື່ອກີ້ເນາະ ເລືອກຊຸດທີໜຶ່ງ ລັອດທີໜຶ່ງ. ສົມມຸດເຮົາມີຫຼາຍລັອດຫັ້ນນະ ເຮົາຕ້ອງເລືອກລັອດທີ່ເຮົາຊື້ມາກ່ອນ ເພື່ອວ່າວັນໝົດອາຍຸມັນຈະບໍ່ໝົດກ່ອນ ເຫັນບໍ່? ຄັນຖ້າໄປຊື້ຊຸດສອງ ອັນນີ້ກໍຈະບໍ່ໄດ້ຂາຍ ບາດນີ້ ແລ້ວກໍເພີ່ມຈຳນວນ ເຫັນບໍ່? ອັນນີ້ຕົວຢ່າງວ່າ ອາດຈະໄປເອົາຢາຕື່ມຕົວໜຶ່ງເນາະ ຕົວນີ້. ໂອເຄ ຕົວນີ້ກໍເລືອກຊຸດ ອັນນີ້ກໍມີຊຸດໜຶ່ງກັນ ວັນໝົດອາຍຸ ເຫັນບໍ່? ໂອເຄ ບາດນີ້ມັນຖືກຢູ່ 125 ເຫັນບໍ່? 125 ເຮົາຈະຮັບເງິນເທົ່າໃດ? ຖ້າວ່າເຮົາຈະບໍ່ຈ່າຍ ຈະຕິດໜີ້ ກໍກົດຊຳລະ ແລ້ວກໍຍອດຄ້າງຈ່າຍຕົວນີ້ໄປເລີຍ ມັນຈະມີຍອດຄ້າງຈ່າຍໄປເລີຍ. ຖ້າສົມມຸດເຮົາຈະຈ່າຍເປັນ 125 ເອົາ 200 ຊະ. ໂອເຄ ອັນນີ້ຈະເປັນເງິນທອນ ເຫັນບໍ່? ຍອດຄ້າງຈ່າຍກໍສູນ. ເຮົາກໍເລືອກວ່າຊຳລະເງິນສົດ ຫຼືວ່າທະນາຄານ ເປັນເງິນສົດ. ໂອເຄ ພິມບິນເນາະ ເຮົາກໍລອງພິມບິນເບິ່ງ. ໂອເຄ ນີ້ ອັນນີ້ເປັນບິນ PDF ມັນບໍ່ງາມ ຖ້າເປັນບິນທົ່ວໄປກໍຈະເປັນລັກສະນະແບບນີ້ ເປັນບິນເນາະ ເຮົາສາມາດຕັ້ງໃບບິນໄດ້ ປຶບ ໂອເຄ ນີ້ ເຫັນບໍ່? ອັນນີ້ກໍຈະເປັນບິນ ບິນກໍຈະມີໂລໂກ້ ຊື່ ເບີໂທ ແລ້ວກໍຊື່ລູກຄ້າ ວັນທີ ນີ້ ເຫັນບໍ່? ເລກທີ່ບິນ ລາຍການ ລາຄາ ຈຳນວນເງິນທອນ ເຫັນບໍ່? ເປັນເງິນສະກຸນເງິນ ໃຊ້ສະກຸນເງິນໃດກໍໄດ້ ແລ້ວກໍຈະມີວ່າຂາຍໂດຍຜູ້ໃດ ເຫັນບໍ່? ຜູ້ໃດຂາຍກໍຈະອອກຊື່ຜູ້ນັ້ນເນາະ. ເຮົາກໍກົດພິມບິນໄດ້ ຍົກເລີກ ມັນກໍອອກ ເຫັນບໍ່? ອັນນີ້ເປັນໜ້າຂາຍນີ້ເນາະ ເຮົາສາມາດເຊັກລາຍການຂາຍວັນນີ້ກໍໄດ້ ວ່າມື້ນີ້ເຮົາຂາຍຫຍັງໄປແດ່. ສາມາດເຊັກເບິ່ງເມື່ອກີ້ ມັນມີຫຼາຍໜ້າເນາະ. ຣີເຟຣຊມັນກ່ອນເນາະ. ໂອເຄ ນີ້ເນາະ ເມື່ອກີ້ເຮົາບໍ່ໄດ້ຣີເຟຣຊມັນເນາະ. ນີ້ກໍຈະມີລາຍການທີ່ເຮົາຂາຍໄປມື້ນີ້ ທ້າວສອນ ລະຫັດນີ້ ເຫັນບໍ່? ລາຄາເທົ່ານີ້ ເຊັກເບິ່ງຄືນໄດ້ ແມ່ນນັ້ນເນາະ. ນອກຈາກນັ້ນ ເຮົາກໍຍັງມີການຈັດການອື່ນໆ ແລະ ມີການສົ່ງຢາຄືນ ສາມາດສົ່ງຢາຄືນຈາກລູກຄ້າໄດ້ ກໍລະນີລູກຄ້າສົ່ງຄືນ. ເຊັກສະຕັອກຢາ ອັນນີ້ສຳຄັນເນາະ ເຮົາສາມາດລາຍງານສະຕັອກ ເຊັກເບິ່ງ ເຮົາສາມາດເຊັກເບິ່ງວ່າລາຍງານສະຕັອກເຮົານີ້ ແບບນີ້ ແລ້ວກໍເຊັກເບິ່ງຍອດເງິນທັງໝົດຈາກລາຄາຂາຍ ລາຄາຊື້ໄດ້ເລີຍ. ເຫັນບໍ່ ຢູ່ໃນລາຍການເຊັກສະຕັອກ ເຮົາຈະຮູ້ວ່າຊື່ຢາ ຊື່ຜູ້ຜະລິດ ລາຄາຂາຍ ລາຄາຊື້ ຈຳນວນເຂົ້າ ຈຳນວນຊື້ທີ່ຊື້ເຂົ້າມານະມີເທົ່າໃດ ຈຳນວນຂາຍອອກແລ້ວ ບາງອັນກໍຂາຍອອກແລ້ວ ມັນກໍຈະນັບໃຫ້ເນາະ. ແລ້ວກໍສະຕັອກຢາທີ່ຍັງເຫຼືອນີ້ ເຊັກສະຕັອກກໍຍັງເຫຼືອ ເຊັກສະຕັອກແບບເປັນກ່ອງ ອັນນີ້ເປັນອັນ ແລ້ວອັນນີ້ເປັນກ່ອງ. ບາດນີ້ເຮົາກໍສາມາດລາຍງານສະຕັອກລາຄາຂາຍ ລາຄາຂາຍຂອງແຕ່ລະລາຍການ ຖ້າທຽບເປັນລາຄາຂາຍຈະເທົ່ານີ້ ລາຄາຊື້ຈະຖືກເທົ່ານີ້ ແລ້ວກໍລວມທັງໝົດຂອງລາຄາຂາຍ ລາຄາຊື້ກໍຈະອອກມາແບບນີ້. ອັນນີ້ເປັນລວມລາຍການທັງໝົດ ທັງສະຕັອກ ເຫັນບໍ່? ມັນກໍເຊັກງ່າຍໆແບບນີ້ ເຮົາສາມາດປຣິນອອກກໍໄດ້ ຫຼືວ່າດາວໂຫຼດເປັນ Excel ນີ້ ສາມາດສົ່ງອອກເປັນ Excel ຖ້າຕ້ອງການສົ່ງອອກເປັນ CSV ກໍໄດ້. ຖ້າເປັນ PDF ນີ້ ພາສາລາວຈະຍັງບໍ່ຊັບພອດເນາະ ເຮົາໃຊ້ເປັນ Excel ກ່ອນ. ເວລາສົ່ງອອກໄປ Excel ກໍແບບນີ້ ກົດ ເຮົາຈະເຮັດລາຍງານໄປໃຫ້ຫົວໜ້າເບິ່ງ ເຮົາສາມາດກົດລາຍງານມານີ້ໄດ້ເລີຍ ນີ້ ເຫັນບໍ່? ນີ້ເຮົາສາມາດເຊັກອອກມາງ່າຍໆແບບນີ້ເລີຍ ແລ້ວກະປຣິນອອກໄປໃຫ້ຫົວໜ້າເຊັກເບິ່ງໄດ້. ເຄເນາະ ນີ້ເຊັກສະຕັອກ ແລ້ວກໍລາຍງານສະຕັອກຂາຍດີບາດນີ້ ເຮົາກໍສາມາດເຊັກສະຕັອກຂາຍດີ ມີສະຕັອກຕົວໃດແດ່ ມີລາຍການຢາຕົວໃດແດ່ທີ່ຂາຍດີ ມັນກໍຈະຕີເປັນເງິນອອກມາພ້ອມ ວັນໝົດອາຍຸເນາະ. ແລ້ວກໍມີຈຳນວນສະຕັອກທີ່ຍັງເຫຼືອ ນີ້ເຊັກສະເພາະສະຕັອກທີ່ຍັງເຫຼືອຕົວນີ້ເນາະ ນີ້ ອັນໃດທີ່ບໍ່ມີສະຕັອກມັນຈະບໍ່ເອົາຂຶ້ນມາເຊັກໃຫ້ ແລ້ວກໍຕີເປັນເງິນໃຫ້ພ້ອມ ສົ່ງອອກໄດ້ໝົດເນາະນີ້ເນາະ. ເພີ່ມທະນາຄານ ບັນຊີທະນາຄານໄດ້ ແລ້ວກໍຈັດການບັນຊີ ຈັດການບັນຊີກັບຍອດເງິນຕ່າງໆນີ້ ລາຍງານຕ່າງໆນີ້ ເງິນສົດເງິນຫຍັງເນາະ ແລ້ວກໍມີລາຍງານ ລາຍງານນີ້ການປິດນີ້ ລາຍງານການປິດ ລາຍການປິດ ລາຍງານການຂາຍ ເຫັນບໍ່ ນີ້ ລາຍງານສິນຄ້າຂາຍດີ ລາຍງານການຂາຍ ໝວດໝູ່ຂາຍດີ ລາຍງານການຊື້ ລາຍງານ ທຸກຢ່າງຈະມີໝົດເນາະ. ລອງມາເຊັກລາຍງານການຂາຍເນາະ ເຫັນບໍ່ ເຮົາກໍເຊັກໄດ້ ຂາຍໂດຍຜູ້ໃດນີ້ ເຊັກໄດ້ໝົດເນາະ. ແລ້ວກະບຸກຄະລາກອນ ອັນນີ້ກໍຈະເປັນລະບົບ HRM ຕົວນີ້ກໍຄືເປັນບໍລິຫານບຸກຄະລາກອນນະ ຈັດການພະນັກງານ ເງິນເດືອນພະນັກງານນະ ການເຂົ້າຮ່ວມກໍຄືການເຂົ້າວຽກຫັ້ນ ຈັດການການມາວຽກ ເງິນເດືອນ ນີ້ອອກບິນໃບເງິນເດືອນ ຄ່າໃຊ້ຈ່າຍແມ່ນຕ່າງໆເນາະ ເພີ່ມລາຍຈ່າຍຕ່າງໆໄດ້ຢູ່ນີ້ ແລ້ວກໍມີລະບົບເງິນກູ້ ໃຫ້ພະນັກງານກູ້ເງິນເຮົານີ້ໄດ້ເນາະ ແລ້ວກໍມີລະບົບອາກອນ ຈັດການອາກອນ ການບໍລິການນີ້ ຕົວນີ້ ການບໍລິການກໍຄືສາມາດເພີ່ມການບໍລິການ ລາຍການບໍລິການ ແລ້ວກໍເພີ່ມໃບເກັບເງິນ ລາຍການໃບເກັບເງິນ ກໍຄືຕົວຢ່າງລາຍການບໍລິການ ເຮົາອາດຈະມີຫ້ອງກວດພະຍາດ ຫຼືວ່າບໍລິການສັກຢານີ້ ຫຍັງຕ່າງໆ ກໍສາມາດເພີ່ມເຂົ້າມາໄດ້ ແລ້ວກໍໃສ່ລາຄາ. ບາດນີ້ເວລາເຮົາຊິໄປອອກບິນເນາະ ເຮົາກໍສາມາດອອກບິນໄດ້ນີ້ ເພີ່ມໃບເກັບເງິນ ສົມມຸດວ່າລູກຄ້າເນາະ ຊື່ຫຍັງ ນີ້ ຊື່ ເຮົາກໍໃສ່ຊື່ລູກຄ້າເນາະ ທ້າວນ້ອຍ ນີ້ ອາດຈະມີ ໃສ່ທ້າວສອນເນາະ ສອນ ເຫັນບໍ່ ນີ້ ເຮົາກໍໃສ່ຊື່ລູກຄ້າເຮົາທີ່ເຮົາເພີ່ມໄວ້ແລ້ວ ແລ້ວກໍພະນັກງານເຮົາແມ່ນຜູ້ໃດ ເຮົາຕ້ອງເພີ່ມພະນັກງານກ່ອນ ເຮົາໄປຄົ້ນຫາມັນກໍຈະບໍ່ເຫັນເນາະ ແລ້ວກໍວັນທີຈັດທຳ ປະເພດການຈ່າຍເງິນ ຈ່າຍເງິນເນາະ ນີ້ ແລ້ວກໍການບໍລິການນີ້ແມ່ນຫຍັງ ສາມາດເພີ່ມໄດ້ຕື່ມ ນີ້ ຈຳນວນເປັນໜຶ່ງ ໜຶ່ງ ເຫັນບໍ່ ຄ່າບໍລິການເທົ່າໃດ ເຮົາກໍສາມາດໃສ່ໄດ້ເນາະ ນີ້ ເທົ່າໃດ ແລ້ວກໍລວມເປັນເງິນ ແລ້ວກໍບັນທຶກແບບນີ້ໄດ້. ອັນນີ້ການບໍລິການ ແລ້ວກໍການຄົ້ນຫາ ແລ້ວກໍການຕັ້ງຄ່າໂປຣແກຣມ ຄ່າໂປຣແກຣມກໍຈະມີຕັ້ງຄ່າຜູ້ໃຊ້ ສະກຸນເງິນ ຕັ້ງຄ່າດາວໂຫຼດຂໍ້ມູນ ສຳຮອງຂໍ້ມູນ ແບັກອັບເນາະ ຕັ້ງຄ່າແພນແນວ ຕັ້ງຄ່າບົດບາດສິດຜູ້ໃຊ້ນີ້ ແລ້ວກໍຕັ້ງຄ່າພາສາ ສາມາດເພີ່ມໄດ້ຫຼາຍພາສາຕົວນີ້ເນາະ ແລ້ວກໍຕັ້ງຄ່າແພນແນວນີ້ ສາມາດເຂົ້າມາປ່ຽນສີຂອງໂປຣແກຣມໄດ້ເນາະ ປ່ຽນຟອນ ເຮົາມັກຟອນແບບໃດປ່ຽນໄດ້ ປ່ຽນສີຕົວໜັງສື ສີພື້ນ ໄດ້ຄົບໝົດທຸກຢ່າງເລີຍເນາະ ຕົວນີ້ເນາະ ແລ້ວກະຕັ້ງຄ່າລະບົບ ເຮົາສາມາດຕັ້ງຄ່າຊື່ແບບນີ້ ຊື່ບໍລິສັດ ຫົວຂໍ້ ແລ້ວກະທີ່ຢູ່ ອີເມວ ເບີໂທລະສັບ ໂລໂກ້ ແລ້ວກະພາບພື້ນຫຼັງໜ້າລັອກອິນເນາະ ແລ້ວເຂົ້າລະບົບມັນເລືອກພາສາ ນີ້ສາມາດເລືອກສະກຸນເງິນ ສະກຸນເງິນເຮົາກໍເພີ່ມໄດ້ຢູ່ພີ້ ສະກຸນເງິນ ແລ້ວກໍມານີ້ເຮົາກໍມາເລືອກໄດ້ ປະເພດສ່ວນຫຼຸດນີ້ ມີການໃຫ້ສ່ວນຫຼຸດບໍ່ ອັນນີ້ເລືອກພາສາວ່າສາຍຮາກົວ ຫຼືວ່າສາຍລາວ ກໍຈະເປັນສາຍຮາກົວເນາະ ເຂດເວລານີ້ ພາສາບາງກອກ ອັນນີ້ຈະເປັນຂໍ້ຄວາມທັກທາຍນີ້ ເຮົາສາມາດບັນທຶກໄດ້ ອັນນີ້ລະບົບທັງໝົດເນາະ ແລ້ວກະເລື່ອງການຈັດການສິດບົດບາດນີ້ ເຮົາສາມາດເຊັກເບິ່ງໄດ້ນີ້ ລາຍຊື່ບົດບາດສິດ ເຮົາກຳນົດສິດໃຫ້ພະນັກງານນີ້ເປັນພະນັກງານຈ່າຍຢາ ຂາຍຢາ ບໍລິຫານການເງິນບັນຊີ ຫຼືວ່າເປັນແອດມິນ ເຮົາສາມາດຕັ້ງໄດ້ ເພີ່ມໄດ້ນີ້ ຄືຕົວຢ່າງຕົວນີ້ລອງມາແກ້ໄຂເນາະ ເຮົາເຂົ້າມາແກ້ໄຂນີ້ ນີ້ ເຮົາກໍເຊັກເລີຍວ່າເຮົາຊິໃຫ້ເຂົາເຈົ້າໃຊ້ວຽກຫຍັງໄດ້ແດ່ ເຮົາກໍໃສ່ຊື່ໃຫ້ເຂົາເຈົ້າ ສາມາດຕິກ ຕິກ ຕິກວ່າເຮົາຈະໃຊ້ເຂົ້າເຖິງລະບົບໃດໄດ້ເນາະ ສາມາດເຊັກຢູ່ນີ້ໄດ້ໝົດເລີຍ. ຕົວຢ່າງນີ້ ມີພະນັກງານເນາະ ເຮົາມາສ່ອງເຊັກເບິ່ງພະນັກງານ ຕັ້ງຄ່າ ລາຍການຜູ້ໃຊ້ເນາະ ຢູ່ນີ້ນີ້ເຮົາໄດ້ເພີ່ມລະບົບຜູ້ໃຊ້ມາແລ້ວ ກໍຄືແອດມິນເນາະ ແລ້ວກະພະນັກງານຂາຍຕົວນີ້. ດຽວລອງເຂົ້າລະບົບຜູ້ນີ້ເບິ່ງເນາະ. ກໍອອກຈາກລະບົບ ພະນັກງານຂາຍຈະເຂົ້າໄດ້ອີກໜ້າແບບໜຶ່ງ. ເຂົ້າມາເນາະ ເຮົາກໍໃສ່ລະຫັດເຂົ້າໄປ ແອດມິນ ແອດມິນ 123 ຖືກ ແອດມິນ ໜຶ່ງ ດຽວເຊັກມັນກ່ອນເນາະ ສອງ ສາມ ສີ່ ເຮົາເຂົ້າໄປເນາະ. ໂອເຄ ໜ້າພະນັກງານຂາຍກະຈະມີລາຍງານຄືກັນເນາະ ຢາໝົດອາຍຸ ໝົດສະຕັອກ ມານີ້ກັນ. ໜ້າພະນັກງານຂາຍຈະເຂົ້າໄດ້ສ່ຳນີ້ນີ້. ເຮົາເຂົ້າມາກໍເຂົາກໍຈະມາ ເຮົາກຳນົດເຂົາເຈົ້າເຂົ້າໄດ້ແບບໃດ ເຂົາເຈົ້າກໍເຂົ້າໄດ້ແບບນັ້ນນີ້ ຕາມໜ້າວຽກນະ. ພະນັກງານຂາຍກໍຫຼັກໆກໍຈະມາເພີ່ມການຂາຍ ທຳການຂາຍ ໜ້າການຂາຍບາດນີ້ ນີ້ ໃຫ້ເຂົາເຈົ້າຂາຍບາດນີ້ກໍແລ້ວ. ພະນັກງານບັນຊີກໍເຂົ້າແຕ່ວຽກໜ້າບັນຊີເນາະ. ນີ້ກໍຈະເປັນລະບົບຂາຍຢາ ແລ້ວກໍບໍລິການກ່ຽວກັບຄລີນິກນ້ອຍໆເນາະ ແບບນີ້ສາມາດເຮັດໄດ້. ສຳລັບທ່ານໃດສົນໃຈສາມາດສອບຖາມເນາະ ເລື່ອງລາຍລະອຽດກະສາມາດເບິ່ງວິດີໂອການນຳໃຊ້ແບບເປັນຂັ້ນຕອນໄປຕື່ມເນາະ ແລ້ວກະມີທີມງານຊັບພອດສອນໃຫ້.